ມຸດວ່າລູກຊາຍເຈົ້ານີ້ ລູກຊາຍບໍ່ດີນີ້ ລາວຊິຂໍນ້ອງໂບນີ້ ຂໍນ້ອງ ບໍ່ ຂໍເມືອຊື່ ຈະເມືອວັນເກີດບໍ່ດີນີ້ ສອງຄົນລາວຫັ້ນແຫຼະ ເວົ້າຕົງໆ ເຈົ້າຊິວ່າແນວໃດ? ເອົ້າ ເຈົ້າຊິວ່າແນວໃດກໍວ່າ ແລ້ວແຕ່ເຈົ້າ ເຈົ້າຊິວ່າແນວໃດ? ເອົາບໍ່ ເວົ້າຈາກໃຈເຈົ້າເລີຍແຫຼະ. ກໍແລ້ວແຕ່ ກໍແລ້ວ ແມ່ເວົ້າຈາກໃຈເດີ ເອົາ ເວົ້າຈາກໃຈແມ່ເລີຍ ກໍຄືຕາມທີ່ແມ່ແຫຼະ. ເຄີຍລ້າງຖ້ວຍຢູ່ບໍ່ຢູ່ຫັ້ນນະ? ບໍ່ເຄີຍຕິ? ບໍ່ເຄີຍເຫາະ? ເຈົ້າວ່າເຮົາລ້າງບໍ່ແລະ? ບໍ່ ບໍ່ຄື ບໍ່ຄື ບໍ່ຄືນ້ອງວີນີ້ ມີຄົນເຮັດເດ້ ກໍເຂົ້າໃຈ ບໍ່ໄດ້ເຮັດອັນນີ້ ບໍ່ໄດ້ເຮັດອັນນີ້ ເຂົ້າໃຈ ເຂົ້າໃຈ ແຕ່ວຽກອັນອື່ນນະເຮັດ ແຕ່ວ່າ ນີ້ແຫຼະ ເປັນໂທລະສັບ ບໍ່ຂະໜາດບໍ່ໃຫຍ່ ນ້ອຍໆເນາະ ແບບຜູ້ຍິງ ແບບນີ້ວ່ານ້ອງໃບເຕີຍຢາກໄດ້ ແມ່ນ ແບບຜູ້ຍິງເພິ່ນແບບວ່າບໍ່ມັກຫັ້ນນະ ບໍ່ມັກບໍ່ ແບບຄືທີ່ມາໃສ່ນີ້ບໍ່ມັກ. Happy birthday, happy birthday, happy birthday to you. ໂອ້ ຄືມີຫຼາຍຊັອດ ມີຫຼາຍກັກຫຼາຍອັນແທ້ເລີຍນີ້ບໍ່? Happy happy birthday. Happy happy birthday. ຂອງໃຜ ໃຫ້ເຈົ້າໃຫຍ່ແຂງຍາວ. ໂອ້ຍ ໃບເຕີຍກັບນ້ອງ ໂດຍ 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 ຂອບໃຈຫຼາຍໆເດີ ຢູ່ບໍ່ຕຽງກັນເດ້ນ້ອງ ອ້າຍເປີດຄລິບບໍ່ທັນເດ້ ຂ້ອຍບອກແລ້ວເດ້ ໂອ້ ຊັ້ນລະຊິມາເຊີໄພ ຂອບໃຈຫຼາຍໆເດີ ອັນນີ້ເຊີໄພແທ້ ມາຢູ່ເຊີໄພອີ່ຫຼີໂຕນີ້ນະ ເຊີໄພເບິດເລີຍ ໄຟບອກ ນ້ອງໃບເຕີຍ ນ້ອງໂບ ເອົາມາເຊີໄພ ບໍ່ໄດ້ຈັກຊິມີດອນເລີຍ ມີຮອດເງິນດອນ ອັນນັ້ນລູກນີ້ ຈັບຂຶ້ນມາ ຖ່າຍຮູບໄດ້ຢູ່ບໍ່? 700 ດອນ ອັນນັ້ນນ້ອງ ມາກັບນ້ອງໂບກໍໄດ້ ມາ ມານຳກັນມາ ໃຫ້ເຂົາຖ່າຍຮູບແມ່ ຜູ້ນີ້ແມ່ເຈົ້າ ແມ່ເຖົ້າ ແມ່ເຖົ້າ ສະບາຍດີເດີ ເອື້ອຍເດີ ມາ ມາກິນນຳກັນ ໂອ້ຍ ບໍ່ໄດ້ມີຫຍັງກໍມີ ໄດ້ແລ້ວນະ ໂອ້ຍ ໄດ້ແລ້ວ ຫາເຂົ້າ ເງິນຄຳ ເງິນຄຳບໍ່ຫຼາຍກໍເອົານີ້ກ່ອນເນາະ ໄດ້ແລ້ວ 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 ວັນເກີດປີນີ້ກະເນາະ ຂໍໃຫ້ບ່າວລີສຸຂະພາບແຂງແຮງ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພ ຊ່ອງຢູທູບກໍຂໍໃຫ້ປັງໆເດີ ມີຄົນຮັບຊົມຫຼາຍໆ ໄດ້ໃຫ້ເງິນໝັ້ນຍືນເດີ ສຸຂະພາບແຂງແຮງເດີ ສາທຸ ເອັຟຊີໃຫ້ຫຼາຍໆເດີ ເບິດທຸກຄົນເດີ ຊ່ອງ ວ່າເຈົ້າຊ່ອງວ່າຊັ້ນຊະເນາະ ໃຫ້ມີຄວາມແພງກັນຫຼາຍໆ ໂດຍ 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 ເດີນທາງປອດໄພໄປທາງໃດກໍໄດ້ ໂດຍ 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 ສາທຸ ໂດຍ ໃຫ້ປັງໆ ເຮງໆ ລວຍໆ ໄປທາງໃດກໍເຮງໆ ລວຍໆ ມີແຕ່ຄົນຮັກຄົນຫອມ ຄົນຕ້ອງຄົນຕອມເດີ ໂດຍ ສາທຸ ໂດຍ ຂອບໃຈຫຼາຍໆ ໃຫ້ກິນນຳກັນເດ້ ກິນ ກິນເຂົ້າ ຜູ້ນີ້ແມ່ໃບເຕີຍເນາະ ເອົາອັນນັ້ນສົ່ງຂຶ້ນ ເອົາໜໍ່ໄມ້ຕົ້ມມາໃຫ້ຍ່າ ມາເຫັນເຈົ້າເຕັມ ໄປ ໄປເຮັດຊ່ອຍມັນກ່ອນ ເພິ່ນວ່າ ອ່ະ ກິນ ກິນ ມານີ້ເດີ ກິນເດີ ຂໍຖ່າຍຮູບໜ່ອຍເດີ ມາ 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 ຈັບເກັບກັບນ້ອງໆ ຄັ້ງແລກໃນຊີວິດເນາະ ທີ່ມີຄົນເຊີໄພໃຫ້ ຄັ້ງແລກໄດ໋ນີ້ ທາງໃດ ທາງໃດ ທາງນີ້ ທາງເງິນ ເງິນໃຊ່ບໍ່? ເງິນລ້ານເງິນດອນມາແດ່ ຈັບ ໂອເຄ ໜຶ່ງ ສອງ ຕັ້ງນີ້ບໍ່? ນ້ອງລົງເບິ່ງ ທາງໃດແຈ້ງ ມາພີ້ກໍໄດ້ ທາງນີ້ລະແຈ້ງ ເພາະວ່າມັນນັ້ນ ດອກໄມ້ທາງ ມື້ດີມື້ນີ້ພີ່ນ້ອງເນາະ ມື້ດີມື້ງາມເນາະ ມື້ເສດຖີ ເຂົ້າສາມັກຄີເນາະ ມື້ນີ້ນະ ເດ້ບ່ວງ ກໍບໍ່ໄດ້ຄິດວ່າຊິມີຫຍັງແຫຼະ ພໍດີກໍມາ ນັ່ງຄຸຍກັບເອື້ອຍແລ້ວເບິ່ງເຖິງໜຶ່ງກິນອີກແຫຼະ ມັນດົນນະ. ອ່ະ ສະບາຍດີ. ຄຸຍໂທລະສັບ. ເອົາແບບວ່າ ຊາວບ້ານ ຊາວວ່າຜູ້ມັກເນາະ ຊື້ເປັນບົວໄປນະ ກິນເບິດແລ້ວກໍເບິດວ່າ ເຮົາຕ້ອງຊື້ເປັນໝາກ ເຮົາຈະບໍ່ຫຼົບວ່າ ອັນແກະກິນແລ້ວ ແລ້ວກໍເອົາກາບມັນມາໄວ້ດົມຫຼາຍ ໄດ້ກິນກໍມີແຮງ ໃຈເລີຍໄດ້ວ່າ ພໍດົມກິນມັນກໍມີແຮງເລີຍວ່າ. ຫຍັງນ້ອງ? ທຸລຽນ. ເອົາມາແຕ່ໃສ? ໄອ້ບີຊື້ມາ ລູກຊາຍໄປຊື້ມາ ກໍເລີຍເອົາມາໃຫ້ພໍ່ ຂໍຄືນມານີ້. ອໍ ບໍ່ ເຈົ້າບໍ່ໄວ້ກິນບໍ່ ບໍ່? ໄປຝາກໄວ້ໃຫ້. ເອີ ເນາະ ພີ່ນ້ອງເອີຍ ເອົາ ຖາມບ່າວລີລາວຊິເອົາບໍ່ບາດນີ້? ບອກກໍຕ້ອງເອົາແຫຼະ. ບອກກໍຕ້ອງເອົາ. ບໍ່ ຄັນວ່າຜ່າແລ້ວຈັກຄູ່ໜຶ່ງກໍໄດ້ ສົມມຸດວ່າເອົາຫັ້ນນະ. ວ່າເພິ່ນຜ່າແລ້ວ. ຮະ? ຜ່າຮຽບຮ້ອຍແລ້ວ. ຜ່າແລ້ວບໍ່? ຍັງຫາທາງອອກໃຫ້ໄດ້ເລີຍ. ເອົາອີ່ຫຼີ ອີ່ຫຼີ ເອົາບໍ່ອີ່ຫຼີ? ອີ່ຫຼີ ອີ່ຫຼີ ວ່າເອົາຈັກຄູ່ຈັກໃດກໍໄດ້ ແລ້ວເຈົ້າໄວ້ແບ່ງກັນກິນນະ. ຜ່າແລ້ວ ຜ່າຮຽບຮ້ອຍແລ້ວໄດ໋. ເອົາ ເວົ້າອີ່ຫຼີ ຂ້ອຍຜ່າ ແມ່ນ. ເອີ ເອົາມາໃຫ້ຈັກຄູ່ໜຶ່ງກໍໄດ້. ຈັກແລະ ຈັກແລະ ຄົນໃນເຮືອນໃນຊານເຈົ້າເດ້ ບໍ່ຫຼາຍຄົນບໍ່? ແບ່ງໃຫ້ເມຍບ່າວຍາວນຳກໍໄດ້. ບໍ່ດອກ ຂ້ອຍນະ ຢ່າລະ ຢ່າລະ ເອົາໄວ້ໃຫ້ນ້ອງໆເພິ່ນກິນໂລດ. ເພິ່ນຖ້າ ກໍບໍ່ໄດ້ປານນັ້ນດອກ ຄັນວ່າມັກກໍໄດ້ ເອົາເມືອເລີຍ. ເວົ້າຄື ເອີຍ. ໂອ້ ບໍ່ໄດ້ມີກຳລັງປານນັ້ນເດ້ບັດນີ້. ມັນກຳລັງໜ້ອຍປານນີ້ ບ່າວຍາວ ເຮັດນຳທຸລຽນ. ເດ້ໆ ເຮັດ ເຮັດ ນີ້ ກ້າມໃບເຕີຍ ເຮັດໂລດນີ້ ຮຶບ ນີ້. ໂອເຄ ເອີ ຄືຄົນລະເຄິ່ງ ພໍ ໂອເຄ ເຄິ່ງໃດກໍໄດ້ ເຄິ່ງໃດກໍໄດ້ ເຄິ່ງໃດກໍໄດ້. ເຄິ່ງໃດກໍໄດ້ ເອົາມາໂລດ. ຈັກໄວ້ແບ່ງກັນ. ໂອເຄ ຂອບໃຈ ຂອບໃຈ. ມີໝອກອີກເດ້. ອັນນັ້ນບໍ່ໄດ້ເຂົ້ານຳເດີ. ໂອເຄ ບໍ່ເປັນຫຍັງ. ເອີ ດຽວເກັບທຸລຽນແລ້ວ ພໍດີຊິມີວຽກໄປຢູ່ນິດໜຶ່ງ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມີແຕ່ວ່າມື້ອື່ນດຽວຊິສົ່ງຫາເດີ. ມັນກໍບໍ່ໄດ້ມີຫຍັງນະ. ໂອເຄ ນັ້ນລະ ນັ້ນລະ ດຽວມື້ອື່ນຊິສົ່ງຫາເດີ. ໂອເຄ ໂອເຄ ໄປ ໄປປ່ຽນແລ້ວກະພີ່ນ້ອງເນາະ. ໄປ ຢ້ານລູກເມຍຈະຖ້າ. ໂອເຄ ສະບາຍດີ ເດີ ສະບາຍດີເດີເນາະ. ຂອບໃຈເດີນ້ອງເດີ ນ້ອງເອີຍເດີ ຂອບໃຈຫຼາຍໆ. ໂດຍ ໂດຍ ນ້ອງບີ ໂດຍ ແລ້ວຈະນຳຫຼັງບໍ່? ໂດຍ ໂດຍ ໂດຍ. ໂອເຄ ນອນພີ້ເລີຍລູກຊາຍເຈົ້າ. ເພິ່ນຊິເຂົ້າເຮືອນອ້າຍຢູ່ເພິ່ນວ່າ. ເກີດປີນີ້ໂຊກດີ ຄິດແຕກແສນ ແຕກແສນເດີນ້ອງ. ຖ້າບໍ່ເຂົ້າໄປນຳກໍໄດ້ເດີ. ແມ່ ສົມມຸດວ່າ ອັນ ບີ ເອົາເດີ ເອົາ ລາວຊິເວົ້າໃຫ້ຟັງ. ວ່າຟັງກ່ອນ. ສົມມຸດວ່າລູກຊາຍເຈົ້ານີ້ ລູກຊາຍບໍ່ດີນີ້ ລາວຊິຂໍນ້ອງໂບນີ້ ຂໍນ້ອງ ບໍ່ ຂໍເມືອຊື່ ຈະເມືອວັນເກີດບໍ່ດີນີ້ ສອງຄົນລາວຫັ້ນແຫຼະ ເວົ້າຕົງໆ ເຈົ້າຊິວ່າແນວໃດ? ເອົ້າ ເຈົ້າຊິວ່າແນວໃດກໍວ່າ ແລ້ວແຕ່ເຈົ້າ ເຈົ້າຊິວ່າແນວໃດ? ເອົາບໍ່ ເວົ້າຈາກໃຈເຈົ້າເລີຍແຫຼະ. ເອີ ກໍແລ້ວແຕ່ ກໍແລ້ວ ເອີ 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 ແມ່ເວົ້າຈາກໃຈເດີ. ເອົາ ເວົ້າຈາກໃຈແມ່ເລີຍ ກໍຄືຕາມທີ່ແມ່ຄິດໄດ້ນັ້ນແຫຼະ. ແມ່ຍັງບໍ່ໃຫ້ໄປເທື່ອ. ນີ້ແຫຼະກໍແມ່ ແມ່ຍັງບໍ່ໃຫ້ໄປເທື່ອ. ໂອເຄເນາະ ເອີ ກໍຖືກແລ້ວ ຖືກແລ້ວ. ຄັນແມ່ວ່າໄປໂລດລູກນີ້ກໍ ມັນກໍຄື ມັນກໍ ເພາະວ່າ ກໍຊິແບບໜຶ່ງເດ້ ເຮົາກໍບໍ່ພ້ອມຄືກັນ. ເຮົາກໍບໍ່ກ້າໄປ. ອຸບັດຕິເຫດອີ່ຫຍັງເດ້. ໂອເຄ ຖ້າມີໂອກາດເນາະ ແມ່ນໆ ຄົນຈັນຊິພະຍາຍາມ. ຖ້າຍົກຕົວຢ່າງກໍຄືນ້ອງເວວນີ້ຢູ່ເນາະ ໂດຍ ແລ້ວກໍເຂົ້າໄປກັບນ້ອງພັດໄຊນີ້ອາດຈະໄດ້ ພີ່ນ້ອງເອີຍ. ບໍ່ໄປເວົ້າໄປເຂົ້າສອງຄົນນີ້ວ່າ. ເອົາແບບລຽວໆແລ້ວ ຊວນໃບເຕີຍໄປຫຍັງໄປນຳ ສົມມຸດວ່ານະ. ເອີ ສົມມຸດມີໃບເຕີຍໄປນຳເດ້. ເອີ ສົມມຸດມີໃບເຕີຍ ຊາໄດ້ຊັ້ນວ່າໄປເລີຍ. ສົມມຸດມີໃບເຕີຍໄປນຳແຕ່ເຮົາກັບເມຍເຮົາກໍເຂົ້າໄປໄດ້ບໍ່? ເອີ ໄດ້ຢູ່ ຄັນວ່າມີເຈົ້າໄປນຳ. ເອີ ຄັນເຂົ້າໄປແລ້ວສອງຄົນນີ້ບໍ່ໄດ້ເນາະ. ບໍ່ໄດ້. ເອີ ບໍ່ ສະແດງວ່າໃຈເຈົ້າຢູ່ຊະ. ຫຼາຍຄົນເດ້. ອັນ ບໍ່ກ່ຽວກັບອ້າຍດອກ ອັນນັ້ນເຂົ້າໄປກັບອ້າຍ ເຂົາເຮັດຫຍັງໄດ້ເຂົາໄດ້ ອ້າຍຄຸມເຂົາບໍ່ໄດ້ດອກຕົວນະ. ເອີ ໄປ ບໍ່ດີ ມາຖືເທີດເຈົ້າໄປ. ໂອເຄ ໂອເຄ ໂອເຄ. ເດີນທາງປອດໄພ ເດີນທາງປອດໄພ. ບໍ່ນົວຫົວມ່ວນກັນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພີ່ນ້ອງເອີຍເນາະ. ກະເປັນອີກຄືນໜຶ່ງມື້ໜຶ່ງ ກ ກໍພໍດີທັງບ່າວຍາວກັບນ້ອງວີ ພີ່ນ້ອງເອີຍ ພາກັນອອກໄປຊື້ ຈາກຄລິບທີ່ແລ້ວ ແລ້ວອອກໄປຊື້ຂອງຂວັນ ຂອງຂວັນອີ່ຫຍັງ ຂອງຂວັນກໍຄືຂອງຂວັນໃຫ້ບ່າວດີເລັກໆນ້ອຍໆ ກໍຈະຊິໄປຊື້ເສື້ອຜ້າ ກໍເປັນທາງເງິນສ່ວນໂຕບ່າວຍາວເອງນີ້ແຫຼະ ກໍນ້ຳຈິດນ້ຳໃຈ ກໍບໍ່ແພງດອກ ໂຕລະ 300 ບາດ ພີ່ນ້ອງເອີຍເນາະ. ແຕ່ກະເຮົາກະບໍ່ມີ ແຕ່ຢາກໃຫ້ໝູ່ນະ ແຕ່ບ່າວຍາວກໍຖາມໝູ່ແລ້ວວ່າຕອນແລງນີ້ ໝູ່ໄດ້ຈັດວັນເກີດບໍ່ນະ ໝູ່ວ່າບໍ່ໄດ້ຈັດ ໝູ່ວ່າບໍ່ໄດ້ຈັດ ກໍເລີຍ ແລະພີ່ນ້ອງວ່າ ແລະພີ່ນ້ອງຈະງົງວ່າ ເອົ້າ ມັນຄືມາຢູ່ເຮືອນນ້ອງໂບກັບນ້ອງວິວໄດ້ເນາະ ທັງທີ່ເປັນວັນເກີດຂອງບ່າວດີ ເປັນຫຍັງຄື ເອົາ ຄືບໍ່ຢູ່ເຮືອນຂອງເມຍຫັ້ນນະ. ຕາມຫຼັກຕາມຈິງມັນກໍຕ້ອງຢູ່ເຮືອນລູກເຮືອນເມຍແມ່ນບໍ່ລະ? ວັນເກີດອັນຜູ້ຜົວບັດຄືມາເປົ່າເຄ້ກຢູ່ພີ້ ຄືເຮົາກໍບໍ່ຮູ້ ເພາະວ່ານີ້ກໍເປັນຜູ້ໃຫຍ່ເພິ່ນຊື້ມາໃຫ້ຫັ້ນນະ. ແຕ່ວ່າທາງບ່າວດີເພິ່ນກໍຊິເມືອຈັດຢູ່ເຮືອນເພິ່ນເອງຫັ້ນແຫຼະ. ເພິ່ນກໍຊິເມືອຈັດຢູ່ເຮືອນເພິ່ນຕ່າງຫາກ ເພາະວ່າ ຊິວ່າຈັ່ງໃດເນາະພີ່ນ້ອງ ຄັນວ່າລູກເມຍເຫັນມັນກໍຄືວ່າອີກແບບໜຶ່ງຢູ່ແລ້ວເນາະ. ເອົາ ກໍຖ້າເປັນເຮົາກໍຄືກັນໄດ໋ ສົມມຸດວ່າມັນເກີດເມຍ ເອົາ ຄືໄປເປົ່າເຄ້ກຢູ່ເຮືອນຄົນອື່ນ ປະມານນີ້ນະ. ມັນນະ ອັນນີ້ນ້ອງໆເພິ່ນເຫັນອັນ ແມ່ນ ໃນອັນເຟສເນາະ ວ່າ ໂອ້ຍ ວັນເກີດບ່າວລີ ແລ້ວກໍ ແມ່ນ ຄືຄິດເຫັນກັນແລ້ວ ຊຸມເຮົານະ ເຊີໄພຣສ໌ນະ ບໍ່ໄດ້ມີຫຍັງ ຄືຂອງນ້ອງໂບນີ້ກໍບໍ່ໄດ້ມີຫຍັງຫຼາຍ ມີແຕ່ເຄ້ກກ້ອນໜຶ່ງ. ແມ່ນ ເຮົາກໍມີເສື້ອໂຕໜຶ່ງ ກໍບໍ່ໄດ້ຄິດວ່າຊິມີກຸ້ງ ບໍ່ໄດ້ຄິດວ່າຊິມີປາໝຶກອີ່ຫຍັງມາຂະໜາດນີ້. ແຕ່ຈະມີຜູ້ໃຫ້ມາຊື້ ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ຊື້ຫັ້ນນະ ມີຜູ້ໃຫຍ່ໃຈດີເພິ່ນໃຫ້ມາຊື້ ສູ່ເພິ່ນກິນວ່າຊັ້ນຊະເນາະ. ແຕ່ໃຫ້ນ້ອງໆ ນ້ອງໂບ ນ້ອງເບວ ນ້ອງອັນ ຕ່າງວ່າລ້ຽງນ້ອງໆເພິ່ນໄປເລີຍຫັ້ນນະ. ຂອບໃຈຫຼາຍໆເນາະ. ແມ່ນ ກໍເລີຍ ໄມ້ຢູ່ໃສເນາະ? ກໍເລີຍງົງ ກໍເລີຍອາດຈະມີງົງໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ແຕ່ວ່າທາງບ່າວດີເພິ່ນກໍວ່າບໍ່ໄດ້ຊີຣຽສແຫຼະ ກໍເພິ່ນກໍຊິເມືອເປົ່າຢູ່ພຸ້ນຢູ່ ຄືນ້ອງວີກໍວ່າຊິເຂົ້າເມືອຢູ່ແມ່ນບໍ່? ໂດຍ ແຕ່ວ່າຄືອັນບ່າວຍາວນັ້ນຍັງບໍ່ໄດ້ໄປພີ່ນ້ອງ ເພາະວ່າມັນກະເທີນແຫຼະເນາະ ກັບມີວຽກຊິເມືອຢູ່ເຮືອນຢູ່ຊານນຳແດ່ພີ່ນ້ອງ ມີວຽກໝູ່ຊິມານຳແດ່ ກໍເລີຍໂຈະກ່ອນເນາະ. ເພາະວ່າມັນບໍ່ໄດ້ນັດ ບໍ່ໄດ້ຫຍັງ ພໍດີເຂົາມັງຫັ້ນນະພີ່ນ້ອງເອີຍເນາະ. ແມ່ນ ຮູ້ສຶກຈັ່ງໃດ ເຈົ້າກ່ອນ ຮູ້ສຶກຈັ່ງໃດທີ່ທີມງານມາຮ່ວມກິນເຂົ້າກິນນ້ຳ? ກໍດີໃຈເດ້ ດີໃຈ ເພິ່ນບໍ່ປະບໍ່ຖິ້ມເນາະ ຄວາມອົບອຸ່ນວ່າຊັ້ນຊະ. ແຕ່ FC ບາງຄົນກໍວ່າເຮົາມາເຮັດມາກິນນຳເຈົ້າເດ້ ບາງຄົນເພິ່ນກໍວ່າ ບໍ່ໄດ້ຄິດແນວນັ້ນເດ້ ເພິ່ນວ່າ ອ້າວ ນ້ອງໂບ ບ່າວຍາວກັບບ່າວດີມາສາຍແດກມາແລ້ວວ່າຊັ້ນ ວ່ານີ້ນະ ເພິ່ນກໍຊິເວົ້າແຮງຢູ່ດອກ. ໝາຍຄວາມມີຜູ້ໃຫຍ່ໃຈດີເພິ່ນໃຫ້ມາຊື້ສູ່ກັນກິນໃນວັນເກີດນີ້ເນາະ. ຍົກຕົວຢ່າງບໍ່ມີ ມື້ກ່ອນບໍ່ມີໃຜ ຊຸມເຮົາກໍມາກິນນຳນ້ອງເພິ່ນອີ່ຫຼີ. ກໍເລີຍຢາກຖາມແມ່ລາວ ແມ່ຄິດຈັ່ງໃດ ຊຸມເຮົາມາກິນນຳ? ແມ່ບໍ່ໄດ້ຄິດຫຍັງໃດ ກິນຊຸມກິນແຊວ ເຮົາກໍກິນປົກກະຕິເນາະ ກໍສູ່ກັນກິນ ໜ້ອຍຫຼາຍກໍກິນຫັ້ນນະ ບໍ່ໄດ້ຄິດວ່າ ໂອ້ຍ ຢ້ານເປືອງເຂົ້າເປືອງນ້ຳ ບໍ່ໃຫ້ຄິດເດີ ແບບນີ້ເດີ ມີສ່ຳໃດກໍກິນ ຮັກແພງກັນນີ້ແຫຼະ ພວກເຮົາສັ່ງກັນ. ແຕ່ຕາມຫຼັກຊຸມ ທັງຊຸມເຮົາກໍມາກໍຊື້ມາກິນນຳກັບນ້ອງກັບນຸ່ງຫັ້ນແຫຼະ ພີ່ນ້ອງເນາະ ແລ້ວກໍ ບໍ່ໃຫ້ຄິດວ່າ ໂອ້ຍ ຊິມາກິນເຂົ້າກິນນ້ຳ ບໍ່ໃຫ້ຄິດ ເອົາແບບສະບາຍໆໂລດ ເປັນກັນເອງ ເຮົາມີຫຍັງເຮົາກໍສູ່ກັນກິນ ຮັກແພງກັນໄວ້ລະດີ. ອັນນີ້ກໍເປັນທັງແມ່ເຖົ້ານ້ອງຜັດໄຊ ໂດຍ ພີ່ນ້ອງເອີຍ ທີ່ນ້ອງເພິ່ນ ສະຫຼຸບແລ້ວນີ້ ລູກເຂີຍເຈົ້ານີ້ແມ່ນຊິໄດ້ມາຢູ່ພີ້ບໍ່? ຄິດວ່າເຈົ້າຊິໃຫ້ມາຢູ່ພີ້ບໍ່? ຢາກໃຫ້ມາຢູ່ແລ້ວ ເພາະ ມັນບໍ່ມີຜູ້ຊາຍເນາະ. ແມ່ນ ໜຶ່ງມາເພິ່ນກໍບໍ່ມີຄົນທາງນີ້ກະ ຕອນນີ້ກໍຍັງບໍ່ທັນໄດ້ວ່າເປັນລູກເຂີຍດອກ ແຕ່ວ່າຈັ່ງໃດກໍຕ້ອງໄດ້ເປັນແຫຼະ ມັນມາເຖິງຂະໜາດນີ້ແຫຼະພີ່ນ້ອງ. ທາງນ້ອງໄຊນະ ເວົ້າຕົງໆເນາະ ມັນມາເຖິງຈົນຜູ້ໃຫຍ່ທາບທາມອີ່ຫຍັງກັນຮຽບຮ້ອຍແລ້ວນະພີ່ນ້ອງ ຈັ່ງໃດກໍຕ້ອງບໍ່ລອດແຫຼະນະ. ແກໄມ່ລອດແນ່. ຍັງແຕ່ລູກຊາຍບໍ່ດີພີ່ນ້ອງເອີຍ ຍັງດຶງ ຍັງເວົ້າໃສ່ກັນຊື່ໆ ແຕ່ວ່າຍັງແບບ FC ກໍລຸ້ນຫຼາຍແລ້ວຄູ່ນີ້ພີ່ນ້ອງຕອນນີ້ເນາະ. ຂອບໃຈເດີແມ່ເດີ ຢ້ານວ່າລາວຢາກກິນ ກິນອີ່ມເດີ. ອັນນີ້ຊິເປັນທັງແມ່ນ້ອງໃບເຕີຍ ຍັງງາມຍັງສາວຢູ່ເນາະ. ຈັກປີແລ້ວເຈົ້ານະ? 44 45 ແລ້ວເດ້. ສ່ຳກັນແລ້ວ ສ່ຳກັນ ພໍດີສ່ຳກັນເນາະ ເປັນໝູ່ດຽວກັນ. ເວົ້າບໍ່ຍາກພີ່ນ້ອງ ຈັກຊິເອີ້ນແມ່ເດ້ ຊິເອີ້ນແມ່ແຫຼະເນາະພີ່ນ້ອງເອີຍ. ເອີ້ນແມ່ກໍໄດ້ ຊິເວົ້າວ່າແມ່ກັບ ແລ້ວແຕ່ສະດວກນະ. ມັນກໍພໍດີກໍຢາກກະເທີນໜຶ່ງເນາະ ຢາກຢູ່ໃນເອື້ອຍໜຶ່ງນະ. ແລ້ວແຕ່ຢາກແມ່ກໍໄດ້ ຢາກເອື້ອຍກໍໄດ້ ບໍ່ໄດ້ຮ້າຍ ເພາະວ່າ ແລ້ວແຕ່ຄວາມສະດວກ ແຕ່ວ່າ ມັນໄດ້ຕິດປາກວ່າເອື້ອຍ ເອື້ອຍ ແມ່ໆ ແລ້ວກໍຊິໄປແມ່ເລີຍຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າ 40 ປາຍນີ້ກໍມັນຢູ່ລາວໆ ເອື້ອຍເຮົາຢູ່ນະ ເອື້ອຍໃຫຍ່ເຮົາກໍປະມານເຈົ້າຢູ່ແຫຼະ. ເອື້ອຍໃຫຍ່ເຮົາ ມັນ ເພາະວ່າເຮົາກໍ 31 ເມຍເຮົາກໍ 35 ພຸ້ນຫັ້ນແຫຼະ. ແຕ່ວ່າກະເທີຍນີ້ເອີ້ນແມ່ ເອີ້ນແມ່ໄປເລີຍແຫຼະ ມັນຕິດປາກເລີຍ. ໂອ້ ເຖົ້າເດ້ແມ່ເຮົາ. ໄປເບິ່ງເຈົ້າເຖົ້າກວ່າລາວ. ເຖົ້າແທ້ໆ ງາມຢູ່. ເອີ ຂ້ອຍຍັງຄິດວ່າ ເອົ້າ ລາວຊິປະມານ 30 ກັບ 30 ໜ້ອຍໆ. 35 ແລ້ວ ໄດ້ເມຍເຖົ້າເຮົານະ. ນ້ອງໃບເຕີຍກັບນ້ອງໂບນີ້ ປະມານແບບ 28 ອາຍຸ 28 ເປັນເອື້ອຍ ເປັນເອື້ອຍອັນລູກຂອງລູກຜູ້ໃຫຍ່ເຮົາ. ຂ້ອຍເບິ່ງລາວຄິດວ່າລາວລື່ນເນາະ ລູກກົກຂ້ອຍໜ້ອຍໜຶ່ງໃດ ປະມານ 27 28 ນີ້ນະ ຂ້ອຍຄິດລາວ. ເອີ 30 ຍິ້ມແປ້ນໆຢູ່ ພີ່ນ້ອງເອີຍເນາະ. ຍິ້ມແດ່ແລ້ວ ຍິ້ມທັງ ເຈົ້າ ເມືອມື້ແລງນີ້ຄຽດເດີເຈົ້າ ບອກລາວຖາມ. ໂອ້ຍ ເຮົາຕ້ອງຍອມຮັບຄວາມຈິງແຫຼະເນາະ. ໂອ້ ໄດ້ເອົາໃຜກໍເບິ່ງລາວຍັງງາມຢູ່ຫວາ. ອ່ະ ໂອເຄເນາະ ເຮົາຂອບໃຈຫຼາຍໆ ດຽວຄຸຍກັບນ້ອງໆເພິ່ນບັດນີ້ ພີ່ນ້ອງເອີຍເນາະ. ອ່ະ ມາບີມາ ລະບໍ່ຊິຈັບກ້ອງໃຫ້ກໍໄດ້ ລະບໍ່ຊິຖ່າຍກັນມາ. ໂອເຄເດີ ເກັບບາດນີ້ເນາະ ກິນແລ້ວກໍເກັບ ບໍ່ແມ່ນກິນແລ້ວ ກິນອີ່ມແລ້ວພໍແລ້ວ ເຈົ້າເກັບກ່ອນ. ອີ່ມແລ້ວ ອີ່ມແລ້ວ ອີ່ມແລ້ວ. ກິນທຸລຽນ ກິນທຸລຽນຫຼາຍ. ບໍ່ແມ່ນວ່າກິນແລ້ວຊິແຊວໜີແລ້ວ ກິນແລ້ວກໍເກັບໃສ່ກັນ ພີ່ນ້ອງເນາະ. ເກັບໄປໄດ້ ບໍ່ໄດ້ຍາກດອກ. ໃບເຕີຍນີ້ເປັນເອື້ອຍລູກເຮົາປີດຽວ. ລູກຊາຍເຮົາກໍ 13 ປາຍແລ້ວເດ້. ໄດ້ຈັກຄົນລະຍາວ? ສອງຄົນແລ້ວລູກຊາຍສອງຄົນ. ອ້າຍເພິ່ນນີ້ລະສ່ຳກັນກັບຜູ້ຍັງຊື່ນິວນະ. ເອີ ສ່ຳກັນ ແລ້ວກໍເປັນໝູ່ດຽວກັນ ຢູ່ປີດຽວກັນ. ແຕ່ວ່າຜູ້ຊາຍນະ ມັນແບບວ່າຈະບໍ່ຄືຜູ້ຍິງ ມັນຍັງບໍ່ເປັນເພດນະ. ແມ່ນ ເອີ ຍິງມັນຊິເປັນເພດໄວກວ່າ. ມາ ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີນ້ອງໆ ສະບາຍດີທຸກຜູ້ທຸກຄົນ. ເອົ້າ ອີ່ຫຼ້າກໍຕື່ນບໍ? ບ້ານ. ແຈ້ງ ແຈ້ງ. ສະບາຍດີເດີ ມານອນຢູ່. ຫຼັງຈາກທີ່ກິນງານວັນເກີດບ່າວລີແລ້ວເນາະ ກະກຳລັງຊິພາກັນເກັບອະນາໄມເຮືອນໃສ່ແມ່ເຖົ້າກ່ອນ. ເພາະກຳລັງເກັບແຕ້ມເດ້. ເອີ ໂອ້ ບໍ່ໄດ້ເດ້ເນາະ. ໂອ້ ເຫຼືອກິນເກືອບບໍ່ເບິດເລີຍ ພໍ່ແມ່ພີ່ນ້ອງ. ຍິ້ມແປ້ນໆຢູ່. ອັນນີ້ແມ່ນແທ້ແບບ ອັນນ່າ ໄດ້ນະ ຂະໜາດເອື້ອຍເພິ່ນໃຫ້ຊື້ເບິດເລີຍຕອນກີ້ເນາະ. ເອື້ອຍຊື້ເບິດ 5 ລ້ານ. ປ້າ ເຮົາວ່າ ໂອ້ ຈັກຊິວ່າໄດ້ ຕານີ້ກໍຍັງເຫຼືອແລ້ວເອື້ອຍ. ສຸດໆເລີຍ. ບໍ່ຍາວເລີຍວ່າ ປ້າ ໄປຊື້ເບິດ 5 ລ້ານນະ ກໍ ໂດຍ ເຮົາກໍຊິໄດ້ຫໍ່ມື້ນຳແດ່ນີ້ຫວາ. ເອົາເງິນເປັນໝື່ນເນາະ. ໂດຍ ເອົາ ອັນນີ້ກໍຫຼາຍຄົນອາດຈະງົງເນາະວ່າ ວັນເກີດບ່າວລີຄືຫຍັງຄືໄດ້ມາເປົ່າເຄ້ກຢູ່ນີ້ເນາະ ພໍ່ແມ່ພີ່ນ້ອງເນາະ. ພໍດີວ່າມື້ນີ້ໜ້ອຍເນາະ. ໂດຍໆ ພໍດີບ່າວບີກັບບ່າວຍາວຫັ້ນນະ ກຳລັງພາກັນອອກໄປຊື້ເສື້ອແຫຼະ ຄົນລະໂຕ ມາວ່າຊິມາເຊີໄພ ເມືອເຊີໄພບ່າວລີຫັ້ນແຫຼະ. ແຕ່ພໍດີເອື້ອຍເພິ່ນໂທມາແບບອັນນ່າ ໄວປຶບເລີຍຫັ້ນນະ ພໍ່ແມ່ພີ່ນ້ອງ ກໍເລີຍວ່າໄດ້ມາອັນນ່າ ກິນຢູ່ນີ້ຫັ້ນນະ ແບບທາງກະຖາມອ້າຍເພິ່ນແລ້ວວ່າບໍ່ໄດ້ຈັດບໍ່ຫຍັງຫັ້ນນະ ກະອ້າຍເພິ່ນກໍວ່າບໍ່ໄດ້ຈັດ ບໍ່ໄດ້ເຮັດອີ່ຫຍັງເລີຍນະ ກໍເລີຍວ່າພາກັນຊື້ເຄ້ກມາເປົ່າໃຫ້ເພິ່ນຢູ່ນີ້ ກໍເລີຍວ່າກິນຢູ່ນີ້ເລັກໆນ້ອຍໆຫັ້ນແຫຼະ ພໍ່ແມ່ພີ່ນ້ອງ. ຫຼາຍຄົນອາດຈະງົງນະ ໜ້ອຍເນາະ. ງົງໆ ເຮົາກໍບໍ່ຮູ້ເລີຍເດ້ ແບບບໍ່ໄດ້ຕັ້ງໂຕເລີຍນະ. ເພາະວ່າເອື້ອຍເພິ່ນກະຫາກະສົ່ງມາຫວ່າງແລງນີ້ຫັ້ນນະ ແບບອັນນັ້ນກໍຂະໜາດວ່າສົ່ງມາແລ້ວກໍປຶບ ຟ້າວໄປຊື້ເລີຍນະ. ຈັງຫວະເຮົາຢູ່ຕະຫຼາດພໍດີເນາະ. ແມ່ນ ຈັງຫວະພໍດີຢູ່ຕະຫຼາດເລີຍນະ ກໍເລີຍບໍ່ຈ່າຍເງິນເສັດເລີຍ ກໍເລີຍວ່າມາເປົ່າເຄ້ກວັນເກີດໃຫ້ເພິ່ນຢູ່ນີ້ຫັ້ນນະ. ແຕ່ວ່າຢູ່ເຮືອນນະເພິ່ນບໍ່ໄດ້ຈັດວ່າຊັ້ນ ຖາມກັນແຕ່ຫຼາຍມື້ແລ້ວ ບໍ່ໄດ້ຈັດ ວ່າອ້າຍບໍ່ເຄີຍຈັດວັນເກີດເພິ່ນວ່າ. ອັນນີ້ເພິ່ນກໍວ່າເປັນຄັ້ງແລກເດ້ ເປັນຄັ້ງແລກທີ່ວ່າມີຄົນເອົາເຄ້ກມາເຊີໄພເພິ່ນ. ແມ່ນໆ ແມ່ນອີ່ຫຼີວ່າ. ແມ່ນ ຄັ້ງແລກ ຄັ້ງແລກ. ອັນນີ້ແມ່ນອ້າຍເພິ່ນເວົ້າປະມານນີ້ແຫຼະ ແຕ່ເປັນຄັ້ງແລກເລີຍລາວວ່າ. ໂອ້ ລາວກໍດີໃຈເດ້ເນາະ. ຍົກຕົວຢ່າງນ້ອງໂບນີ້ ຮູ້ສຶກແນວໃດທີ່ໄດ້ເຊີໄພວັນເກີດເພິ່ນ? ຕື່ນເຕັ້ນເລີຍ. ຕື່ນເຕັ້ນເນາະ ແຕ່ອ້າຍກໍຍັງຫົວໃຈເຕັ້ນຕຶບໆ ຕອນວ່ານັ້ນນະ. ເອີ ສັ່ນແດ່ກໍສັ່ນ. ເຮົາກໍສັ່ນໄດ໋. ຮະ? ເຮົາບໍ່ໄດ້ຕື່ນເຕັ້ນນະ. ຕື່ນຄືກັນນະ. ອ້າຍໄປລືມເອົາໄມ້ໃສ່ອັນຄໍນ້ອງໃບເຕີຍເນາະ ຕອນນັ້ນ. ລືມຄັກລືມແດ່ດີເນາະ. ເຮັດຈັ່ງໃດ ເຮົາລ້າງຖ້ວຍບໍ່? ເອີ ລ້າງຖ້ວຍ. ໄປ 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 ໄປ. ກິນແລ້ວ ແລ້ວກໍລ້າງແລ້ວ. ໄປ. ໂອເຄ ເອົາ ຈັ່ງໃດກໍຂອບບຸນຂອບຄຸນເອື້ອຍອີກເທື່ອໜຶ່ງເດີ. ໂດຍ ຂອບໃຈເອື້ອຍຫຼາຍ ໆ. ມື້ນີ້ວ່າສຸດອີ່ຫຼີມື້ນີ້ກໍ ດີໃຈ ດີໃຈ ດີໃຈແຮງເລີຍ. ຂອບໃຈເອື້ອຍອີກເທື່ອໜຶ່ງເນາະ ເອື້ອຍໃຫຍ່ໃຈດີເຮົາຈາກທາງ ບ້ານຕົ້ນເຜິ້ງ ບ້ານຕົ້ນເຜິ້ງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວແຫຼະ. ແມ່ນ ໂອ້ນະ ຫຼາຍໆຄົນກໍອາດຈະຮູ້ເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ເຄີຍໄດ້ຍິນ ເພາະວ່າເອື້ອຍເພິ່ນກໍເປັນເອື້ອຍໃຫຍ່ໃຈດີອີກທ່ານໜຶ່ງແບບ ແມ່ນ ຜູ້ທີ່ຊື້ລົດໃຫ້ ໂດຍ ຜູ້ທີ່ ບ່າວວັດໄຊ ແລ້ວກໍຊື້ໂທລະສັບໃຫ້ນະ ແລ້ວກໍຊື້ໂທລະສັບໃຫ້ບ່າວຍາວ ແລ້ວກໍ ແມ່ນ ເປັນຫຼາຍໆເຄສທີ່ວ່າເອື້ອຍເພິ່ນຊ່ອຍເຮືອນນ້ອງນ້ອຍຫຍັງແບບ ແມ່ນໆ ຫຼາຍໆ ຫຼາຍ ຄືວ່າເອື້ອຍເພິ່ນກໍເປັນອີກເອື້ອຍຄົນໜຶ່ງທີ່ວ່າມີຈິດໃຈດີງາມແຮງເນາະ. ໂອເຄ ໄປ ກໍຖືວ່າປະມານນີ້ແຫຼະເນາະ ພໍ່ແມ່ພີ່ນ້ອງ ດຽວພາກັນລ້າງຖ້ວຍກ່ອນ. ກິນແລ້ວໃສ່ແມ່ເຖົ້າລ້າງບໍ່ໄດ້ເດ້. ເອີ ແມ່ນແນວນັ້ນເນາະ. ເອີ ແມ່ນເນາະ. ເອີ ເຈົ້າຊິມາເຮັດນັ້ນ ຫົວໝໍບໍ່ໄດ້ເດ້ລະວະ. ບໍ່ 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 ລ້າງນີ້ໄວ້ ຈັກແຫຼະ ລາວລ້າງຢູ່ເດ້ ຈັກຖ້ວຍ ໃສ່ບໍ່ ຢູ່ນີ້ບໍ່ ລ້າງນີ້ເນາະ. ເອົາເລີຍແມ່ເອີຍ ເອົາໂລດ ເອົາໂລດ. ໄດ້ເອົາໄວ້ ຕັ້ງໄວ້ກໍໄດ້. ຮະ ກັນໄອ້ເຈົ້າທີ່ນີ້ບໍ່ ລ້າງຖ້ວຍຊ່ອຍແມ່ເຖົ້າກ່ອນເວີຍເນາະ. ລ້າງຖ້ວຍຈີບສາວບໍ່? ລ້າງຖ້ວຍຈີບສາວ. ນີ້ເນາະ ເອົາຕົວນີ້ບໍ່ໄດ້ບໍ່? ແມ່ ມາລ້າງຖ້ວຍເບິດແຫຼະ. ສະໄລບໍ່? ເບິ່ງເບິ່ງເລີຍນີ້ ສະແກນບໍ່? ຄ່ຳແລ້ວພີ່ນ້ອງເອີຍ. ບໍ່ວ່າແຕ່ຄ່ຳນະ ຊິເດິກແລ້ວນີ້ ເດິກແລ້ວ. ເອີ ລ້າງຖ້ວຍຊ່ອຍເພິ່ນແລ້ວກ່ອນ. ບໍ່ໄດ້ໂທຖາມເອື້ອຍບໍ່ ເອື້ອຍຮອດແລ້ວບໍ່? ຮະ? ຈະຖາມຢູ່ບໍ່? ແມ່ນ. ຂ້ອຍເປັນຄົນໄລ່ບໍ່ນີ້? ໄປແລ້ວແຕ່ໂຕແຫຼະ. ເຄີຍລ້າງຖ້ວຍຢູ່ບໍ່ຢູ່ຫັ້ນນະ? ບໍ່ເຄີຍຕິ? ບໍ່ເຄີຍເຫາະ? ເຈົ້າວ່າເຮົາລ້າງບໍ່ລະ? ບໍ່ ເອີ ບໍ່ຄື ບໍ່ຄື ບໍ່ຄືນ້ອງວີນີ້ ມີຄົນເຮັດເດ້. ກໍເຂົ້າໃຈ ບໍ່ໄດ້ເຮັດອັນນີ້ ບໍ່ໄດ້ເຮັດອັນນີ້. ເຂົ້າໃຈ ເຂົ້າໃຈ. ແຕ່ວຽກອັນອື່ນນະເຮັດ ແຕ່ວ່າວຽກແບບນີ້ບໍ່ໄດ້ເຮັດເນາະ. ຄືກັນ ຄືກັນ ອ້າຍກະຄືກັນກັບເຈົ້າຫັ້ນແຫຼະ ບໍ່ໄດ້ເຮັດ. ຄັບ ສ່ວນມາກລ້າງຖ້ວຍລ້າງຈານນະຈະບໍ່ໄດ້ລ້າງ. ເອີ ເອົາຝາໄວ້ນີ້ ໝໍ້ນີ້ ທຸ່ມເບິດໂຕ ເລື່ອງຜູ້ສາວ. ຮະ? ວ່າເລື່ອງຜູ້ສາວທຸ່ມເບິດໂຕເນາະ. ທຸ່ມເບິດໂຕ. ບໍ່ເຄີຍເຮັດກໍຕ້ອງໄດ້ເຮັດເດ້ເນາະ. ເອີ ບໍ່ໄດ້ເດ້. ໂອ້ ແມ່ເຖົ້າກໍແນມຢູ່. ແມ່ເຖົ້າກໍແນມ. ແນ່ ອ້າຍເອົາລົດໄປລ້າງມື້ນີ້ນະ. ຂີ້ຕົມຄືເກົ່າ ເປັນເກົ່າ. ບໍ່ ຊິລ້າງອີກເທື່ອ ເຮົາຊິອອກໄປ ເອົາເຂົ້າໄປລ້າງປ້ຳຄັກໆ. ເພິ່ນຄືເອົາແພງແທ້ບໍ່? ເທົ່າໃດ? 30. ໂອ້ ແພງເນາະ. ຈັກ 15 20 ກໍຍັງດີ ລາວຂ້ອຍກໍບໍ່ໄດ້ເປື້ອນປານໃດ. 20 ພັນກໍເຫຼືອແລ້ວວ່າ. ເອີ ແມ່ນບໍ່? ເອີ ຈະເກີນຢູ່ອະ. ຄືເຂົ້າໃຈຂຶ້ນເດ້. ນັ້ນແຫຼະ. ໃຈເຢັນ ໃຈເຢັນ ແມ່ເຖົ້ານັ່ງໄດ້. ປ້ອນໃຫ້ປ້ອນ ໃຫ້ປ້ອນວາງແມ່ເຖົ້າຢູ່ເດ້ເນາະ. ໂອ້ ບໍ່ໄຫວຕິ ບໍ່ໄຫວດອກແນວນີ້. ອ້າວ ໃບເຕີຍ. ລ້າງຖ້ວຍລ້າງບ່ວງ ພີ່ນ້ອງເນາະ. ອີ່ມຢູ່ບໍ່ນ້ອງໃບເຕີຍ ອັນນ້ອງໂບ? ອີ່ມຢູ່ບໍ່? ແບັດຂ້ອຍເບິດບາດ. ແບັດຈະເບິດ. ເອີ ບໍ່ ແບັດປ່ອຍສັນຍານນະ ໂຕແບັດໂຕ ແບັດໃໝ່ບໍ່? ບໍ່ ແບັດອັນໂທລະສັບ. ຍັງເຫຼືອຈັກເປີເຊັນ? ເບິດຄັກ. ເອົາຂອງເຮົາບໍ່ ຫຼືດອກເອົາ? ບໍ່ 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 ອັນໃນກ້ອງນີ້ມີ ໂຕນີ້ນີ້ມີ ແຕ່ບໍ່ມີສັນຍານ. ໂຕມີເນັດນະເບິດ. ເອົາ ກະມື້ອື່ນພຸ້ນ. ບໍ່ເປັນຫຍັງ. ບໍ່ ແລງບໍ່? ບໍ່ແມ່ນ. ບໍ່ໄດ້ໝາຍຄວາມວ່ານັ້ນ ຄົນອື່ນ ໝູ່ຄູ່ຊິໂທມາຫາອ້າຍກໍບໍ່ໄດ້ແລ້ວ. ອໍ ຄິດວ່າແບັດອັນ ແບັດຖ່າຍຮູບເບິດເຫລອ? ບໍ່ ແບັດໂຕທີ່ອ້າຍປ່ອຍສັນຍານນະເບິດ. ຢ້ານໝູ່ຕິດຕໍ່ຫາບໍ່ໄດ້ເນາະ. ແມ່ນແຫຼະ. ເອົາ ໂອເຄ ເຈົ້າລ້າງຖ້າເດີ ເດີ. ຊິໄປໃສ? ອ້າຍຊິຖ້າເຈົ້ານີ້ແຫຼະ. ເອົາ ໄປຢູ່ນຳກັນນີ້ແຫຼະເນາະ. ເປັນຫຍັງເລີຍ ອ້າຍໄປຫານ້ອງໃບເຕີຍກ່ອນກໍໄດ້. ເຈົ້າ ໃຫ້ຊຸມເຈົ້າມຸ້ງຍິງຍຸງຍິງກັນຊະ. ອ້າຍບໍ່ຢາກເປັນ ກຂຄ ໃຫ້ໃຜຫັ້ນນະ. ອ່ະ ໂອເຄ ພີ່ນ້ອງກັນເນາະ. ອີ່ມຄັກແນ່ບໍ່ນ້ອງໃບເຕີຍ? ໂດຍ ອີ່ມແລ້ວ. ອີ່ມຮຽບຮ້ອຍເນາະ ພີ່ນ້ອງເອີຍ. ກິນແຂ່ງກັນໄດ້ທຸລຽນສອງຄົນ. ບໍ່ໄດ້ແຂ່ງເນາະ. ກິນແລ້ວກໍເລືອກຕາໄວ້ ເລືອກຕາໄວ້. ສະບາຍດີ ຄລິບເກົ່ານັ້ນລະເນາະ. ເອົາ ດີອົກດີໃຈນຳຫຼາຍໆ ພີ່ນ້ອງເອີຍ. ທາງນ້ອງເພິ່ນກະຖືວ່າເຊີໄພຣສ໌ວັນເກີດບໍ່ດີ ພີ່ນ້ອງເອີຍເນາະ. ແລ້ວກະທາງນ້ອງໃບເຕີຍນີ້ຍັງບໍ່ມີໂທລະສັບເລີຍ ພີ່ນ້ອງເອີຍເນາະ. ກະເລີຍຄວາມຝັນຂອງເພິ່ນກະຄືຢາກໄດ້ເປັນໄອໂຟນແດ່ ພີ່ນ້ອງເອີຍ ຈະໄດ້ແບບວ່າໃຊ້ງານຕອນບັດໂຮງຮຽນນັ້ນເນາະ. ໂດຍ ເຮົາຊື້ທັງທີແບບ ເວົ້າງ່າຍ ຍີ່ຫໍ້ໄອໂຟນນະ ແບບວ່າຜູ້ຍິງເຂົາມັກຫັ້ນນະ ພີ່ນ້ອງ. ສອງ ຄືມັນອາດຈະທົນທານແດ່ແມ່ນບໍ່? ແລ້ວກະໂສທົນແດ່ ແລ້ວກະຜູ້ຍິງແບບມັກຫັ້ນນະ ພີ່ນ້ອງເນາະ. ດຽວຊິວ່າຈັ່ງໃດ ພີ່ນ້ອງເອີຍ ນ້ອງເພິ່ນກະຢາກໄດ້ຫັ້ນແຫຼະ ຄວາມຝັນເນາະ. ຕອນນີ້ມີເງິນເກັບຢູ່ປະມານ 3000 3500 3500 ເນາະ ທີ່ຍັງບໍ່ພໍເນາະ. ໂດຍ ໂອເຄ ໂອເຄ ຈັກຊິໄດ້ມື້ໃດແຫຼະ ພີ່ນ້ອງເອີຍ. ຖືວ່ານ້ອງເພິ່ນກະຍັງບໍ່ມີແບບວ່າຜູ້ໃຫຍ່ຊ່ອຍນະ ພີ່ນ້ອງ ພະຍາຍາມໂປຣໂມດໃຫ້ນ້ອງຢູ່ເນາະ. ຖ້າໄດ້ແລ້ວ ນ້ອງຊິເຮັດແນວໃດ? ນ້ອງຊິຮູ້ສຶກແນວໃດ? ດີໃຈ. ດີໃຈ. ໂດຍ ຊິເຮັດແບບໃດ ແນວໃດ? ເຮັດແບບໃດ ແນວໃດ? ກະດິ້ງກະດີດແບບໃດ? ຊິແບບ ຊິຕັ້ງໃຈຮ່ຳໃຈຮຽນບໍ່ ຫຼືວ່າຈັ່ງໃດ? ໂດຍ ເອົາໄວ້ຮຽນ. ຖ້າໄດ້ນີ້ຊິຕັ້ງໃຈຮ່ຳໃຈຮຽນເດ້ເນາະ. ໂດຍ ຮຽນເຄີຍໄດ້ທີໜຶ່ງບໍ່? ໄດ້. ໄດ້ທີໜຶ່ງ. ຕັ້ງແຕ່ຮຽນປະຖົມພຸ້ນແຫຼະ ໄດ້ທີໜຶ່ງນະ. ອໍ ໄດ້ທີເທົ່າໃດຊ່ວງນີ້? ໄດ້ທີເທົ່າໃດຊ່ວງນີ້ ຕອນເຈົ້າຮຽນນະ? ໄດ້ທີສອງ ບໍ່ຊັ້ນກໍທີໜຶ່ງ ບໍ່ຊັ້ນກໍທີສາມ ສະຫຼັບກັນໄປແຕ່ລະເດືອນ. ໂອເຄ ໂອເຄ ໃຜເປັນຫົວໜ້າຫ້ອງ ເຈົ້າບໍ່? ບໍ່ ເຮົາເປັນ ອັນນ່າ ເສດຖະກິດ ເປັນຄົນເກັບເງິນຫ້ອງ. ໂອ້ ເກັບເງິນ ມາ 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 ຊິບໍ່? ໂອ້ ຕ້ອງຄົນເກັ່ງເດ້ ຄົນເກັບເງິນເນາະ. ຕ້ອງແບບ ມາ ນີ້ນະ ໂຕນີ້ນະ ຂອງນ້ອງຫຍັງນີ້ນະ? ຂອງໂບ. ຂອງນ້ອງໂບ ເບິ່ງລະເບົາ ເບິ່ງ. ອັນນີ້ບໍ່ ຈະເວົ້າ 13 ນະ? ໂດຍ. 13 ລ້ານ. ໂດຍ 13. ມັນຕ້ອງມີ 13 ໂປ 13 ບໍ່ໂປບໍ່? ໂປແມັກອີກໄດ໋. ແມ່ນໆ. ໂອ້ຍ ໂປແລ້ວກໍໂປແມັກ. ອັນນີ້ມີໂປບໍ່? ບໍ່ ອັນນີ້ທຳມະດາ. ແລະໂຕທີ່ເຈົ້າຢາກໄດ້ນີ້ ໂຕນີ້ກໍໄດ້ບໍ່? ແມ່ນ ທຳມະດາ. ແລ້ວເຈົ້າຮູ້ບໍ່ວ່າລາຄາເທົ່າໃດໂຕນີ້? ຟັງມືສອງ ບ່ອນຮ້ານເຄີຍໄປ. ມັນມີແຕ່ມືສອງແຫຼະຕອນນີ້. ແມ່ນໆ ເນາະ ປະມານ 5 ລ້ານປາຍລາວວ່າ ລົງແລ້ວລາວວ່າ. ແບບນີ້ກໍໄດ້ເນາະ. ໂດຍ. ມັນຕ້ອງມີໂປ ແບບຄືຄ້າຍໆລົດນີ້ນະພີ່ນ້ອງ ມັນຊິມີຕົວທັອບ ລອງທັອບຊີ້ນະເນາະ. ມີໂຟວິນ ບໍ່ມີໂຟວິນແບບນີ້ນະພີ່ນ້ອງ. ມີໂຟວິນແລ້ວບັດບໍ່ຝ່າຍແບບປະມານນີ້ນະເນາະ. ໂທລະສັບຄືກັນເນາະ ມັນຊິອັບເກຣດຂຶ້ນ. ເບິ່ງລະເບົາເບິ່ງນະ 13 ຢ່າວ່າລ້າລ່ວງເດີພີ່ນ້ອງເດີ. ເຈົ້າກໍເປີດໄປນີ້ ເຈົ້າວ່າເງິນ 200,000 ຈຸ້ມຈະ. ມີຕຸ່ມດຽວເນາະ. ມີສອງຕຸ່ມພີ່ນ້ອງເນາະ. ກໍຄືບໍ່ຮູ້ເນາະພີ່ນ້ອງ ເລື່ອງໂທລະສັບໄອໂຟນ ບໍ່ຄ່ອຍຮູ້ຈັກຕະກູນມັນປານໃດພີ່ນ້ອງເນາະ. ໂປຊິໃຫຍ່ກວ່ານີ້ ແລ້ວກໍໂປແມັກເປັນຫຍັງ. ຖ້າໂປອີກເດ້ ມັນຊິເປັນແບບໃດ? ໃຫຍ່ກວ່ານີ້. ງຽບເຈົ້ານະ. ບໍ່ໄດ້ຖາມເຈົ້າ. ຖ້າເປັນໂປອີກເດ້ ຊິເປັນລັກສະນະໃດ? ມັນຊິມີແບບສາມກ້ອງບໍ່ ແນວໃດ ເຮົາກໍບໍ່ຄ່ອຍຮູ້ປານໃດ ເຮົາຮູ້ແຕ່ຕົວທຳມະດາ. ອ້າຍກໍບໍ່ຮູ້. ຖ້າແມັກອີກເດ້ ໂປແມັກອີກ ຊິຂຶ້ນໄປ ຊິມີຈັກຕາອີກບັດນີ້? ສາມ. ສາມຕາ. ບໍ່ໄດ້. ມັນຊິໃຫຍ່ກວ່າບໍ່ ຫຼືວ່າແນວໃດ? ຫຶ? ໂດຍ ໃຫຍ່ກວ່າ ມັນຊິໃຫຍ່ຂຶ້ນອີກແມ່ນບໍ່? ໂດຍ ນ້ອງຄິດວ່າປະມານ 5-6 ລ້ານນີ້ແຫຼະ ໂຕນີ້ນະ. ນ້ອງເບວກໍໄດ້ມາ ເທົ່າໃດອັນນະ? ເທົ່າໃດອັນໂຕນີ້? ຕອນທີ່ເຈົ້າຊື້ເລີຍແຫຼະ ເອົາຕອນຊື້ເລີຍ. 6 ລ້ານ 9. 6 ລ້ານ 9. ໂອ້ ຈັກປີແລ້ວເຈົ້າຊື້? ມັນກໍຊິລົງແລ້ວຕິປານນີ້ເນາະ. ໂອເຄ ອັນນັ້ນເດີຊະເດີ ນ້ອງໃບເຕີຍເນາະ ຂໍໃຫ້ມີຂ່າວດີໄວເລື່ອງໂທລະສັບເດີຫຼ້າເດີເນາະ. ໂດຍ ຄືບໍ່ມີຫຍັງຫຼິ້ນນຳໝູ່ເລີຍແຫຼະພີ່ນ້ອງເອີຍ. ຄຳວ່າມີແວ່ນກໍຊິຢິກກະຊິວຢູ່ຂອງນີ້ແຫຼະເນາະ. ແມ່ນບໍ່ໃບເຕີຍ? ແມ່ນ ອ້າຍວ່າເຮົາບໍ່ມີຫຍັງເລີຍ ເຮົາມີຫຍັງຫຼິ້ນ ນັ່ງບີບຊິວຈິງໆແຫຼະ. ເອົາແລ້ວແຫຼະ ແລ້ວແຫຼະ ແລ້ວໄວແທ້. ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍຊິຈົບແລ້ວ. ຈົບແລ້ວນະ. ມີແຕ່ວ່າ ເອົາມາເບິ່ງອີກກ່ອນ. ນ້ອງໃບເຕີຍ ພີ່ນ້ອງເອີຍ. ຫຼິ້ນບໍ່ເປັນພີ່ນ້ອງເນາະ. ນີ້ແຫຼະ ເປັນໂທລະສັບຂະໜາດບໍ່ໃຫຍ່ ນ້ອຍໆເນາະ ແບບຜູ້ຍິງ ແບບນີ້ວ່ານ້ອງໃບເຕີຍຢາກໄດ້. ແມ່ນ ແບບຜູ້ຍິງເພິ່ນແບບວ່າບໍ່ມັກຫັ້ນນະ. ບໍ່ມັກບໍ່ ແບບຄືທີ່ມາໃສ່ນີ້ ບໍ່ມັກບໍ່ ແບບເວົ້າຈາກໃຈເລີຍ. ມັນແພງໂພດຕິ ໂຕນີ້ ແບບຄືຢາກຕົກຢ່າງໂຕນີ້ ບໍ່ມັກບໍ່? ກໍມັນໃຫຍ່ໂພດບໍ່? ມັນໃຫຍ່ ມັນໃຫຍ່ໂພດ. ອັນນີ້ນ້ອຍໆ ແບບຄືແບບມັນຄື ພໍດີມືຫັ້ນນະ ພໍດີມືເນາະ. ເພາະວ່າຊຳຊຸງກັບໄອໂຟນນີ້ມັນສູສີກັນນະພີ່ນ້ອງ ມັນແຂ່ງຂັນກັນຢູ່ເນາະ ລາຄາ ສ່ຳກັນ ສ່ຳໆກັນ ແຕ່ວ່າຄວາມຫຼູຫາໄອໂຟນ. ແມ່ນ ຖ້າວ່າເນັ້ນໃຊ້ງານກໍຄືແບບເຮົານີ້ແຫຼະ. ບໍ່ມັກບໍ່ລະ? ສົມມຸດເພິ່ນຊິຊື້ແບບຊີ້ໃຫ້ ບໍ່ມັກບໍ່? ກໍມັກ ກໍມັກ. ເອົາບໍ່ ຖ້າຊື້ໃຫ້? ເອົາ ເອົາເບິດ. ເອົາ ສະຫວ່າງໃຫ້ເລືອກ ເລືອກໂຕນີ້ ໃຫ້ເລືອກອີກແລ້ວ. ເລືອກໄອໂຟນກັບເລືອກຊຳຊຸງ ເຈົ້າຊິເອົາໂຕໃດ? ສົມມຸດນີ້ ໂຕນີ້ ເອົາໂຕໃດກໍ? ກໍຍັງຊິວ່າໂຕນ້ອຍນີ້ຄືເກົ່າເນາະ. ສະແດງວ່າຈະມັກໄອໂຟນເລີຍເນາະ. ປົກກະຕິເລີຍ ເນາະ ເຈົ້າມັກໄອໂຟນ. ແບບໃດ ແບບເຈົ້າຢາກໄດ້ ໃສ່ເອົາມາເບິ່ງດູ. ນ້ອງນີ້ກໍຢາກໄດ້ຄືກັນວ່າ ຢາກໄດ້ແທັບເລັດວ່າຊັ້ນ. ແທັບເລັດ ແທັບເລັດອັນໃຫຍ່ໆບໍ່? ດຽວເບິ່ງ. ອໍ ຂອງຝັນຂອງນ້ອງໆເພິ່ນເນາະ. ເບິ່ງ ມັກສີໃດລະ? ໂອ້ ສີບົວ. ແບບນີ້ເນາະ ແທັບເລັດເນາະ. ແລ້ວບອກ ເຂົາເຈົ້າເອີ້ນແນວໃດກໍ ອ້າຍກໍບ້ານນອກເອີ້ນບໍ່ເປັນ. ໄອແພັດເຈນ 11. ໄອແພັດ ໄອແພັດເຈນ 11. ໂອເຄ ມັກສີບົວແມ່ນບໍ່ລະ? ສີອື່ນກໍບໍ່ມັກອີກ? ສີອື່ນກໍເອົາກໍໄດ້ ສີນີ້ໄດ້ມັກບໍ່? ເອົ້າ ເພິ່ນເວົ້າເອງ ເຂີນເອງ ເອົ້າ. ບໍ່ແມ່ນ ເວົ້າຫຍອກເດີຫຼາເດີ. ແນມໜ້າແມ່ລະກ່ອນ ຊິເວົ້າຫຍັງ. ແມ່ເຂົ້າໃຈດີ. ໂອ້ ເວົ້າບໍ່ໄດ້ແລ້ວເຈົ້າ. ເຫັນເພິ່ນຊື້ ເຫັນວ່າຊື້ອາຫານທະເລມານີ້ ບໍ່ໄດ້ກະເຕື້ອງກະໃຈແລ້ວເດ້ລາວວ່າ. ຊິເອົາອາຫານທະເລມາມັດໃຈແລ້ວ ສ່ຳນີ້ບໍ່ໄດ້ດອກລາວວ່າ. ເຫັນແຕ່ເພິ່ນມີໝາກທະເລກັບໝາກທຸລຽນກໍໄດ້. ໄອກໍ ໄອແພັດເຈນ 11. ແມ່ ແມ່ ໂອເຄ ສີບົວ ຢູ່ນຳເຮົາກ່ອນ. ມັນສຳຄັນ. ຊິເມືອນຳແມ່ບໍ່? ຊິເມືອນຳແມ່ບໍ່? ເພື່ອນເພິ່ນບໍ່ໃຫ້ເມືອແຫຼະນະ. ຕິດກັນນະເນາະ ແພງຮັກແພງກັນແຫຼະ. ຈະໄດ້ໄປຢູ່ນຳໂບຊິດົນໆນີ້ກໍ ກະວ່າເກດຈ້າງນີ້ແຫຼະ ກໍໃຫ້ເພິ່ນມາຢູ່ນຳແມ່ເຖົ້າ ແມ່ເຖົ້າຢູ່ຜູ້ດຽວ. ແຕ່ກ່ອນໄປຢູ່ນຳແມ່ ຊິບໍ່ຢາກເມືອອີກບາດ ທາງນີ້ກະຕິດທາງນີ້ເດ້. ແມ່ນແຫຼະ ຕິດເລີຍເດ້. ມາເປັນ ມາຢູ່ພີ້ກໍຕິດພີ້ເດ້. ມາເພື່ອນໃຫ້ເພິ່ນບໍ່ເຫງົາຫັ້ນນະ. ຈັກໜ້ອຍກໍຊິບໍ່ຢາກເມືອອີກ. ຢ່າພາ ແມ່ຊິເມືອກໍບໍ່ໃຫ້ເມືອບາດນີ້ ໝໍນີ້ ມາເດີ ເອີ ຢ່າຟ້າວ. ອັນນັ້ນແຫຼະຊະເດີ. ໂດຍ ທາງອ້າຍກະຊິອອກເມືອຄືກັນ. ໂດຍ ບັດນີ້ກະຊິອອກເມືອຄືແຫຼະ ເພາະວ່າເລິກລື່ນນະ ເບິ່ງລູກເບິ່ງເຕົ້າກ່ອນ ຈັກວ່ານອນແລ້ວບໍ່ຈັກເນາະ ລູກຊາຍຜູ້ນ້ອຍນະ ພີ່ນ້ອງເນາະ. ຂໍໃຫ້ສົມຫວັງເດີ ທັງນ້ອງໃບເຕີຍເນາະ. ກະຂອບອົກຂອບໃຈຫຼາຍໆ ນ້ອງໂບເດ້ ສັ່ງໃຫ້ລາວສົມຫວັງແດ່ ທັງນ້ອງໂບນຳເນາະ ເລືອດຕາປັບໂລດ. ຂໍໃຫ້ສົມຫວັງເດີ ທັງສອງຄົນນັ້ນແຫຼະເນາະ. ນ້ອງວີກໍຂໍໃຫ້ສົມຫວັງຄືກັນ ກ່ຽວກັບນ້ອງໂບດອກ ສົມຫວັງກັບນ້ອງໂບນະເນາະ. ຂໍໃຫ້ມີຜູ້ໃຫຍ່ຮັກ ຜູ້ໃຫຍ່ແພງ ຜູ້ໃຫຍ່ຫອມເດີເນາະ. ໄດ້ ຈະກັບບ້ານກ່ອນ ດຽວຈັ່ງວ່າກັນມື້ອື່ນພີ່ນ້ອງເອີຍເນາະ. ຄັນບໍ່ໄດ້ມາຕອນເຊົ້າກໍແມ່ນໄດ້ມາຕອນແລງຄືເກົ່າ. ຖ້າເບິ່ງຕົວຈິງເນາະ ເບິ່ງຕົວຈິງ ເວົ້າບໍ່ໄດ້ ບາງເທື່ອອາດຈະໄປທາງອື່ນຄ່ຳເລີຍແລ້ວກໍມີ ຈະເປັນມື້ໃໝ່ພີ່ນ້ອງເນາະ ເວົ້າບໍ່ໄດ້ ຈັ່ງວ່າກັນ. ເອົາ ສະບາຍດີກ່ອນຊະເນາະ ຢູ່ດີມີແຮງ ໂດຍ ໄປກັນເດີແມ່ເດີ ສະບາຍດີ ສະບາຍດີ.